ເພິ່ນບໍ່ທັນເປີດຖ້ຳບໍ່ແມ່? ໂດຍ. ຖ້ຳປາເສື່ອມນີ້ນະ ຖ້ຳປາພາລະເປີດແລ້ວບໍ່? ເປີດແລ້ວ. ສົມມຸດເພິ່ນເປີດແລ້ວ ເພິ່ນເທົ່າໃດແຈ້ງລາຄາປີ້ເຂົ້າຖ້ຳປາເສື່ອມ? ປີ້ໜຶ່ງເທົ່າໃດ? ໄດ້ຍິນເດົາໆວ່າ ຄັນຄົນລາວລະ 100,000 0. ປີ້ລະແສນພຸ້ນນະ. ຕ່າງປະເທດເດ? ຕ່າງປະເທດລະ 150,000. ອໍ. ມື້ນີ້ຊິພາພີ່ພານ້ອງໄປປ່ຽນບັນຍາກາດ ໄປຖ້ຳປາເສື່ອມພີ່ນ້ອງ ໄປເບິ່ງນຳກັນ ມີຫຍັງກໍໄປເບິ່ງນຳກັນລະຫວ່າງທາງເນາະ ໄປກັນກ່ອນພີ່ນ້ອງ ໄປ. ສະບາຍດີພີ່ນ້ອງ ພົບກັນແລ້ວຄັບ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກະຊິພາພີ່ພານ້ອງໄປປ່ຽນບັນຍາກາດຢູ່ທາງບ້ານນານິຍົມເນາະ ຫຼືວ່າຖ້ຳປ່ອງ ເພິ່ນວ່າ ມື້ນີ້ວ່າຊິພາເພິ່ນໄປ ອາກາດກະປ່ຽນເນາະພີ່ນ້ອງ ປ່ຽນໄປປ່ຽນມາ ແຕ່ວ່າມາກັບບ່າວສອນມື້ນີ້ ຊິພາພີ່ພານ້ອງໄປເບິ່ງ ປ່ຽນບັນຍາກາດໃໝ່ເນາະ. ອາກາດກໍເໝາະສົມ ກໍມີຜູ້ຄົນມາຫຼິ້ນນ້ຳຫຼິ້ນໃນເນາະ ມີຊົມວິວທຳມະຊາດ ເພາະວ່າມື້ນີ້ກໍວັນທີ 29 ເນາະ ໄປພົບກັບບ່າວສອນ ພາພີ່ພານ້ອງໄປ. ບ່າວສອນເພິ່ນກະຊິກຽມເດີນທາງແລ້ວເນາະ. ສະບາຍດີ ແນ່ຊິໄປ ສະບາຍດີ ພາໄປທາງໃດມື້ນີ້? ພຸ້ນແຫຼະ ວ່າຊິໄປທາງຖ້ຳພະໜອງປາພາພຸ້ນລະ ເນາະ ປ່ຽນບັນຍາກາດໃໝ່ເນາະ ກຳລັງວ່າຊິຂຶ້ນລົດ ໄປ ແມ່ນ ໄປກັນຕໍ່ ເຮົາໄປເບິ່ງຫົນທາງນີ້ແຫຼະ ເນາະ ຄືວ່າແລ້ວລະພຸ້ນ ຄືວ່າລົງຢາງລະ ແມ່ນ ໄປເບິ່ງຫົນທາງນີ້ ໄປ. ຄົນກໍມາເລື້ອຍໆເນາະ ນີ້ເພິ່ນຍັງຊິລົງຫີນອ່ອນອີກໄດ໋ ບໍ່ແມ່ນຊິເຮັດສ່ຳນີ້ ອັນບໍ່ໄດ້ມັນແລ້ວນີ້ ລົງຫີນອ່ອນ ຊິເອົາດິນແກ່ລົງກ່ອນ. ແກ່ລົງກ່ອນ ເອົາຫີນອ່ອນລົງ ເພິ່ນກໍເລີ່ມລົງຢາງ ຫີນອ່ອນແລ້ວກໍຊິເຮັດແກ່ຂຶ້ນ ແຕ່ວ່າແດດຂຶ້ນແລ້ວກໍຄືຊິຂຶ້ນເທິງໝົດຢາງນະ ຢາງ ການໄປການມາກໍຊິສະດວກແລ້ວບັດນີ້. ແກ່ແລ້ວກໍຊິລົງຫີນອ່ອນປົກ ຍັງບໍ່ທັນສຳເລັດ. ຄິວຢາງມັນຕ່ອຍຂະໜາດ ລົງມື້ວານນີ້ ເນາະ ໃໝ່ໆເດ້ ກໍສະບາຍແລ້ວ ບາດນີ້ທາງໄປຖ້ຳພະໜອງປາພາ ບ້ານນາຂ້າງຊ້າງ ຫຼືວ່າໄປທາງບ້ານມ່ວງດອຍ ກົກຕອງ ຜາແຫຼມພຸ້ນລະ ສະບາຍແລ້ວບາດນີ້ເນາະ. ແຕ່ເພິ່ນຍັງບໍ່ທັນໄດ້ປູໄປຮອດທາງອັນທ່ານພອນເທື່ອ. ເສັ້ນຊ້າຍມືນີ້ແຫຼະ ເຂົ້າໄປຖ້ຳປະພາ ແຕ່ວ່າເພິ່ນຊິປູໄປຮອດຖ້ຳປະພາ ແລ້ວກໍເຂົ້າໄປຮອດແຫຼ່ງທ່ອງທ່ຽວ ສະຖານທີ່ທ່ອງທ່ຽວ ແຕ່ວ່າຊ່ວງນີ້ກໍເພິ່ນບໍ່ທັນໄດ້ເປີດເປັນທາງການໃຫ້ເຂົ້າເນາະ ແຕ່ວ່າຖ້າວ່າເພິ່ນເປີດແລ້ວກໍຊິໄດ້ໄປອັບເດດສະຖານະການໃຫ້ພີ່ນ້ອງເບິ່ງ ກໍຊິມີປ້າຍປະມານສາມປ້າຍ ຫຼື ສີ່ປ້າຍ ໂຕນີ້ລະໄປຖ້ຳປ່ອງ ຈຸດປະສົງມື້ນີ້ລະຊິໄປຖ້ຳປ່ອງເນາະ ຖ້ຳປ່ອງ ນີ້ໄປທາງໜ້າ ໄປກັນຕໍ່ພີ່ນ້ອງ ກາແຟໝົດແລ້ວ ດຽວໄປຖາມເດັກນ້ອຍ ຖາມນ້ອງສາວຢູ່ນີ້ກ່ອນ ແນ່ເອົາແລ້ວ ນີ້ຄືບ້ານນາຂ້າງຊ້າງພີ່ນ້ອງເອີຍ ຖ້າວ່າສຳເລັດນີ້ ແຂກຄົນຄືຊິມາຫຼາຍ ບໍ່ໄກຈາກຕົວເມືອງທ່າແຂກ ອັນນີ້ບ້ານນາຂ້າງຊ້າງພີ່ນ້ອງ. ເວົ້າໂລດແຫຼະ ຕອນນີ້ຊິໄປແວ່ເບິ່ງຖ້ຳປາເສື່ອມເນາະ ໄດ້ຍິນເພິ່ນວ່າເປີດແລ້ວເນາະ ຊິໄປເບິ່ງ ພາພີ່ພານ້ອງເຂົ້າໄປເບິ່ງວ່າເປີດແທ້ຫຼືບໍ່ ໄປເບິ່ງນຳກັນຕົວຈິງ. ຈຸດນີ້ກໍຄືບ້ານນາຂ້າງຊ້າງພີ່ນ້ອງ ທີ່ວ່າຈຸດບ່ອນບ້ານທີ່ວ່າເພິ່ນເຫັນພາບທີ່ວ່າເກີດຂຶ້ນແລກ ເຫັນບ້ານ ເກີດຂຶ້ນໃນຖ້ຳພະ ຖ້ຳປະປານີ້ ທາງກໍດີພໍສົມຄວນພີ່ນ້ອງ ທຸກຢ່າງເນາະ ກໍບໍ່ລຳບາກ ໂອ້ ຍາກນະ. ມື້ນີ້ກໍອາກາດກໍເໝາະສົມພີ່ນ້ອງ ມາອັບເດດສະຖານະການໃຫ້ພີ່ໃຫ້ນ້ອງເຫັນວ່າສຳເລັດກັນຫຼືບໍ່ເນາະ. ໂອ້ ກຳລັງລົງຢາງ ໂອ້ຍ ຖ່າຍໄດ້ແລ້ວ ພໍດີຄັບ ແຮງເຫັນ ເຂົາແຮງເຫັນແລ້ວກໍລົງ ກຳລັງລົງຢາງໝາກຕອຍພີ່ນ້ອງ ຮອດໜ້າຖ້ຳພະ ວ່າຖ້ຳປາຜາແລ້ວນະ. ໂອ້ ຖ້ຳປາເສື່ອມມັນກໍຊິປູຄືກັນເນາະ. ໂອ້ ກຳລັງປູພີ່ນ້ອງ. ໂອ້ ຖ້ຳປາເສື່ອມກໍປູບໍ່? ປູຄືກັນເນາະ. ໂອ້ ຄັກເລີຍ. ຖ້ຳປາເສື່ອມກໍປູແລ້ວບໍ່? ກຳລັງເຮັດເນາະ ກຳລັງເຮັດເນາະ. ເຂົາເປີດແລ້ວບໍ່ຖ້ຳ? ຍັງ ເຂົາຍັງບໍ່ທັນໄດ້ໃຊ້ໄຟ ເຂົາເຮັດທຳໄມ? ໄປ ຂອບໃຈ ຂອບໃຈ. ເຂົ້າໄປຖ່າຍບໍ່ໄດ້ແລ້ວເນາະ. ອ່ະ ໄປຖ້ຳປາຜາຕໍ່ບັດນີ້. ຖ້ຳປາຜານີ້. ຕົວນີ້ກໍຄືລານຈອດລົດບໍລິເວນ ແຕ່ວ່າເຮົາເອົາລົດເຂົ້າໄປໃນນີ້ກໍໄປທາງນັ້ນໄດ້ຢູ່. ເພິ່ນບໍ່ທັນເປີດຖ້ຳບໍ່ແມ່? ໂດຍ. ຖ້ຳປາເສື່ອມນີ້ນະ ຖ້ຳປາຜາລະເປີດແລ້ວບໍ່? ເປີດແລ້ວ. ສົມມຸດເພິ່ນເປີດແລ້ວ ເພິ່ນເທົ່າໃດແຈ້ງລາຄາປີ້ເຂົ້າຖ້ຳປາເສື່ອມ? ປີ້ໜຶ່ງເທົ່າໃດ? ເອີ ໄດ້ຍິນເດົາໆວ່າ ຄັນຄົນລາວລະ 100,000. ປີ້ລະແສນພຸ້ນນະ. ຕ່າງປະເທດເດ? ຕ່າງປະເທດລະ 150,000. ອໍ ແຕ່ຖ້ຳປາຜາຊິເຄີຍເຂົ້າຢູ່ດອກ ກະ 10,000 ຖ້ຳປາຜາ. 5,000. 5,000. ໂອ້ ເຄື່ອງເກົ່າຂອງແກ່ຫຼາຍ ເຄື່ອງປະດັບປະດາ. ອັນນີ້ກະຄືໄມ້ຄ້ອນສາກກະເບືອ ໄມ້ຂະຍູງນີ້ ໄມ້ຂະຍູງ ໄມ້ຂະຍູງແຫຼະ ລາຄາສູງ. ຊິພາພີ່ນ້ອງເລາະເບິ່ງເຄື່ອງເກົ່າຂອງແກ່ເນາະ ເປັນແກະສະຫຼັກ ກະຊິມີຫຼາຍຢ່າງພີ່ນ້ອງ ກະຂາຍຄືກັນ ເພິ່ນຂາຍຄືກັນ ວາງລາຄາໄວ້. ຕົວນັ້ນເປັນຮາກຢາພື້ນເມືອງ. ແຕ່ກ່ອນລະເປັນຕະຫຼາດ ດຽວນີ້ລະມີແຕ່ແບບເຄື່ອງແຫ້ງເນາະ. ຕະຫຼາດແນວກິນສຸກຊິຢູ່ໂຊນນັ້ນ ໂຊນນັ້ນ. ຕອນນີ້ເພິ່ນມີແຕ່ຂາຍນ້ຳ ຂາຍຂະໜົມ. ອັນນີ້ເພິ່ນຕຳໝາກແຕງເນາະ. ຊິເປັນຄົນໄທບໍ່ ຄົນຕ່າງປະເທດກະລາຄາຄືກັນເນາະທ່ານຜູ້ຊົມ ມັນບໍ່ໄດ້ແຍກ. ມາເຈີດຽວກັບພີ່ນ້ອງ ຊາວໄທເຮົາພີ່ນ້ອງ ປະເທດເພື່ອນບ້ານເຮົາ ເພິ່ນໄປຊື້ປີ້ງໄກ່ ຊື້ຂອງ ເພິ່ນມາສີ່ຫ້າຄົນ ຫົກຄົນເນາະ. ມື້ວານນີ້ແຮ່ງຫຼາຍເພິ່ນວ່າເນາະ ເພາະວ່າແຂກມາຫຼາຍວານ. ຊິໄປເລາະເບິ່ງເພິ່ນປູຢາງຮອດຂັ້ນໃດລະ ພາພີ່ພານ້ອງໄປເລາະເບິ່ງກ່ອນ. ບ່າວສອນເພິ່ນໄປ ຊົນ ໂອ້ ເພິ່ນລົງຢາງສຸດແລ້ວ ແຕ່ຊິໃສ່ຫີນອ່ອນ ຢາງຫີນລຸ້ນອ່ອນກ່ອນຈະເຂົ້າ ຊິລົງຢາງແກ່ຕາມເບິ່ງເນາະ. ໂຕນີ້ທາງເຂົ້າຖ້ຳປາເສື່ອມເດີ ຫຼືວ່າຖ້ຳໜອງເທົາຫັ້ນແຫຼະເນາະ ເພິ່ນບໍ່ທັນໄດ້ເປີດເນາະ. ອາກາດກໍເຢັນຫຼາຍ ມື້ນີ້ກໍເພິ່ນກໍຟື້ນຄືນໃໝ່ເນາະ ຕະຫຼາດຖ້ຳປາຝາ ຫຼືວ່າຖ້ຳປາເສື່ອມ ກຳລັງເລີ່ມມີແນວກິນສຸກ ມີເຂົ້າ ມີເຂົ້າປາອາຫານແຫ້ງຄົບ ກຳລັງເລີ່ມເຮັດໃໝ່ເນາະ. ບໍ່ຂຶ້ນເນາະ ວ່າຊິເຂົ້າຖ້ຳປາເສື່ອມກໍບໍ່ໄດ້ເຂົ້າ ມີແຕ່ຄົນໄທເຂົ້າໄປ ຄົນລາວຕິ? ຄົນໄທເດ້ ເອົາ ຄົນໄທຄືເວົ້າລາວ? ເອີ ລາວເວົ້າລາວກໍໄດ້ ລາວອີສານ ລາວເວົ້າໄທ ໄທອີສານເວົ້າເກັ່ງ. ຄົນລາວພາມາກໍເວົ້າລາວ ຄົນໄທກໍເວົ້າໄທ ເຈົ້າກໍເວົ້າ ໄທບໍ? ເອີ ພີ່ນ້ອງຊາວໄທເຮົາ ເພິ່ນວ່າເຂົາເຈົ້າຊິຂຶ້ນຖ້ຳພຸ້ນ. ບໍ່ທັນສຳເລັດສົມບູນເທື່ອເນາະ ຍັງຊິລົງຢາງອີກ ລົງຫີນອ່ອນອີກ.